ໂອ້ ງາມບໍ່ ງາມບໍ່? ເຂົາຢອກ ເຮືອນເຈດີນະ ບໍ່ແມ່ນນະ ເຮືອນເຈົ້າ ໄຫ້ ໄຫ້ບໍ່? ເອີ ເຮືອນຂ້ອຍນະ ບໍ່ແມ່ນ ນີ້ເຮືອນເຈດີ. ເອີ ຫຼັງນີ້ເຮືອນເຈດີ ຫຼັງນີ້ນະ. ໂດຍ ນີ້ເຮືອນຂ້ອຍ. ຮູ້ຈັກແບບວ່າ ຮູ້ຈັກງາມ ຮູ້ຈັກຂີ້ລ້າຍໄດ໋ພີ່ນ້ອງເອີຍ. ມີແຕ່ວ່າອັນນີ້ນີ້ຄືເພິ່ນຂັ້ນທາງນີ້ເພິ່ນແມ່ນບໍ່? ໂດຍ. ທາງນີ້ເພິ່ນກໍຂັ້ນຄືກັນເນາະ. ໂດຍ. ຂັ້ນໃຫ້ເພິ່ນໃສ່ປະຕູໜ້າຕ່າງ. ໂດຍ. ຢ້ານຝົນພະເນາະ. ໂດຍ. ຂ້າງໜ້ານີ້ເພິ່ນປ່ອຍວ່າງເລີຍທາງນີ້ເນາະ. ໂດຍ. ເອີ ເນາະ ເວົ້າງ່າຍກໍຄືຂ້າງໜ້ານີ້ເພິ່ນປ່ອຍໂລ່ງເລີຍພີ່ນ້ອງເອີຍ. ໜ້ານີ້ເພິ່ນໄວ້ ແມ່ນຫຍັງລູກຫຼ້າ ແມ່ນຫຍັງ? ໂອ້ຍເນາະ ອັນຜົວວິດແລ້ວກໍຍັງພໍ້ລູກຂົ່ມເຫງເສັງເຕັກຢູ່. ກັບ ໂອ້ ພີ່ນ້ອງເອີຍ ເພື່ອມັນຊິຜຸຊິພັງນີ້ກະ ໄມ້ນີ້ 50 ປີນີ້. ຫວັງວ່າຊິມີຂ່າວດີພີ່ນ້ອງເອີຍ ນ້ອງລ້ຽງກໍໄດ້ເນາະ. ນ້ອງເພິ່ນກໍອັນນີ້ ໂອ້ ຂຶ້ນເຮືອນແມ່ນ້ອງໃຈດີ ຂຶ້ນເຮືອນອີ່ຫຼ້າໃຈດີ ລອງເບິ່ງກ່ອນພີ່ນ້ອງເອີຍ. ອຸ້ຍ ໂຕ ໂດຍ ໃສ ໂດຍ ສະບາຍດີ. ເລືອກຫ້ອງໃດເຈົ້ານະ? ຫ້ອງໃດເຈົ້າເລືອກ? ເອົາຫ້ອງນີ້ບໍ່? ອໍ ຈະດີຫ້ອງນີ້. ອໍ ເຈົ້າຊິເອົາຫ້ອງນີ້ ຈະດີເອົາຫ້ອງເທິງໆພີ້. ໃສ ຈະດີຄືເວົ້າວ່າຈະດີເລືອກຫ້ອງນີ້? ມັນປ່ຽນອີກ. ປ່ຽນແລ້ວ. ເອີ ໂດຍ ໂດຍ ເວົ້າງ່າຍວ່າ ອໍ ດຽວຂໍອະນຸຍາດຖາມ ປຸກຂຶ້ນເປັນຫຼັງແລ້ວ ເລີ່ມເຫັນຮູບຮ່າງ ເລີ່ມອ່ານອອກແລ້ວເນາະ ເລີ່ມວາດພາບໄດ້ແລ້ວ. ງາມຢູ່ບໍ່? ຄິດວ່າງາມບໍ່? ໂດຍ ງາມ. ງາມບໍ່? ໂດຍ. ຂັ້ນແບບນີ້ກັບຂັ້ນແບບເຮືອນພໍ່ຕູ້ນະ ໂຕໃດງາມກວ່າກັນ? ໂຕນີ້ແຫຼະງາມກວ່າ. ເອີ ໂຕນີ້ງາມກວ່າເນາະ. ໂດຍ. ເອີ ໂດຍ ໂດຍ. ເອົາ ບາດທີນີ້ຢາກຖາມວ່າ ພໍໃຈບໍ່? ເຮືອນໄດ້ເຮືອນຫຼັງປະມານນີ້. ໂດຍ ພໍໃຈ. ດີໃຈເນາະ. ໂດຍ. ເອີ ຕອນເອົາຂຶ້ນໃໝ່ໆ ຕອນແຕ່ເພິ່ນກຳລັງເດີນເສົາຢູ່ ອັນກຳລັງອັນຂຸດເສົາຕະກີ້ ເຈົ້າຄິດວ່າມັນນ້ອຍບໍ່? ໂດຍ. ຄືນ້ອຍໆແມ່ນບໍ່? ໂດຍ. ຄືບໍ່ໄດ້ໃຫຍ່ປານໃດແມ່ນບໍ່? ລຸງກໍບອກຢູ່ວ່າເຮືອນເຈົ້ານະມັນໃຫຍ່ກວ່າເຮືອນສາວຫຼ້າ ແຕ່ເຈົ້າຍັງຄິດວ່າມັນນ້ອຍກວ່າເຮືອນສາວຫຼ້າ ຂ້ອຍວ່າມັນເປັນໄປບໍ່ໄດ້. ບໍ່ເຄີຍໄດ້ດອກ ເອີຍ ບໍ່ຮູ້ເດ້. ເພາະວ່າທາງແມ່ນ້ອງໃຈດີລາວວ່າເຮືອນລາວນີ້ຊິນ້ອຍກວ່າເຮືອນສາວຫຼ້າ ລາວວ່າຕອນແລກຫັ້ນ. ລຸງວ່າມັນເປັນໄປບໍ່ໄດ້ ລຸງວ່າເຮືອນສາວຫຼ້ານະມັນປະມານ 5 ຄູນ 6 ນີ້ແຫຼະ ເຮືອນສາວຫຼ້າ. ອັນນີ້ມັນ 6 ຄູນ 7 ພີ່ນ້ອງເອີຍ. ມັນກະຫຼັງບໍ່ນ້ອຍເດ້ພີ່ນ້ອງເອີຍ. ຄັນສົມມຸດວ່າທີມງານບໍ່ມາຊ່ອຍນີ້ ຊີວິດນີ້ຫາໄດ້ຢູ່ບໍ່? ເຮີ ສົມມຸດວ່າຢູ່ກັບຜົວກໍຫາບໍ່ໄດ້ບໍ່? ຊາດນີ້ບໍ່ໄດ້ດອກ. ຊາດນີ້ບໍ່ໄດ້. ໂດຍ. ໂດຍ. ຢູ່ຜູ້ດຽວກະລົມເຮືອນຕອນນັ້ນກະບໍ່ມີໝ່ອງຢູ່. ເອີ ດຽວ ນອນເຮືອນສາວດອກແຄແຫຼະ. ຕັ້ງແຕ່ທາງອັນທີມງານຂອງຊຸມລຸງບໍ່ໄດ້ມານີ້ ຕະກີ້ນະເຈົ້ານອນເຮືອນຫຼັງນີ້ແຕ່ໃດມາບໍ່? ໂດຍ. ຕອນທີ່ພໍ່ນ້ອງໃຈດີຊັ້ນໄດ້ກັບມາກໍຢູ່ຫຼັງນີ້ຜູ້ດຽວ ຫຼືວ່າຢູ່ໃສ? ຢູ່ຫຼັງນີ້ແຫຼະ. ບໍ່ໄດ້ໄປນອນນຳເຂົາທະພໍ່ບໍ່? ບໍ່ ແບບວ່າລູກນ້ອຍຍາກເດ້. ເອີ ທາງອັນອາເລຍຍັງນ້ອຍ. ໂດຍ. ໃຈດີກໍຍັງນ້ອຍ ກໍນອນເຮືອນນີ້ຕະຫຼອດ. ຢູ່ນຳກັນສາມຄົນແມ່ລູກ. ໂດຍ. ເອີ ແລ້ວພໍ່ໃຈດີກັບມາອີກຮອບທີສອງ. ໂດຍ. ກັບມາຢູ່ນີ້ອີກ. ໂດຍ. ບໍ່ຖືກກັບໃຈດີບາດນີ້. ໂດຍ. ໃຈດີໜີໄປຢູ່ພຸ້ນ. ໂດຍ. ເອີ ໃຈດີກັບພໍ່ລາວບໍ່ໄດ້ຖືກກັນເດ້ພີ່ນ້ອງເອີຍ ແບບວ່າຄືຄົນມັນຄືກັນນະ ເວົ້າງ່າຍໆຊະ. ແບບບໍ່ຖືກກັນ ແບບວ່າພໍ່ບໍ່ໄດ້ແພງເດ້. ເອີ. ແບບວ່າລູກບໍ່ຄືລູກ ແບບບໍ່ໄດ້ລ້ຽງແຕ່ນ້ອຍ. ເວົ້າງ່າຍວ່າລູກຕົວເອງຢູ່ ແຕ່ວ່າມັນບໍ່ມີຄວາມຜູກພັນ. ໂດຍ. ບໍ່ໄດ້ລ້ຽງແຕ່ນ້ອຍ ບໍ່ໄດ້ເອົາໃຈໃສ່ ບໍ່ໄດ້ມີຄວາມເປັນຫ່ວງເປັນໃຍລູກ ແລະ ໂດຍ ລູກບໍ່ແພງເນາະ. ໂດຍ. ແບບວ່າຄັນວ່າປະຢ່າກັນ ແບບວ່າໄປຢ້ຽມຢາມກະຄືພໍ່ເກົ່າລູກເກົ່າຫັ້ນແຫຼະ. ເອີໆ ແບບນີ້ກະແຕ່ນ້ອຍກະບໍ່ເຫັນໜ້າເລີຍ. ເອີ ຕັ້ງແຕ່ ລູກບໍ່ເຫັນໜ້າ ຜູ້ໜຶ່ງບໍ່ໄດ້ຈື່ຜູ້ໜຶ່ງເລີຍ. ຕັ້ງແຕ່ເລີກກັນກັບເຈົ້ານະ ພໍ່ໃຈດີບໍ່ເຄີຍມາຢ້ຽມລູກຈັກເທື່ອ. ໂດຍ. ຂະໜາດວ່າຢູ່ບໍ່ໄດ້ໄກກັນເດ້ພີ່ນ້ອງເອີຍເນາະ. ກໍຍັງບໍ່ມາຢ້ຽມ. ໂດຍ. ເຈົ້າບໍ່ໄດ້ຫ້າມບໍ່ວ່າເພິ່ນບໍ່ໃຫ້ເພິ່ນມາ ບໍ່ໄດ້ຫ້າມເນາະ? ບໍ່ ບໍ່ໄດ້ຫ້າມ. ແຕ່ເພິ່ນບໍ່ມາເອງເພິ່ນ. ໂດຍ. ໂດຍ ໂດຍ ໂດຍ. ບັດກັບມາໃຈດີກໍບໍ່ຈື່ພໍ່ ພໍ່ກໍບໍ່ໄດ້ຈື່ລູກແຫຼະ. ເວົ້າງ່າຍວ່າ ມັນບໍ່ເຄີຍພົບພໍ້ກັນ. ລູກກັບພໍ່ເຫັນກັນ ມັນກໍບໍ່ເຂົ້າເສັ້ນກັນ. ເວົ້າງ່າຍວ່າມັນບໍ່ປຶ້ມກັນ ເວົ້າງ່າຍຊະພີ່ນ້ອງເອີຍ ແບບວ່າລູກເວົ້າອີກແບບໜຶ່ງ ພໍ່ເວົ້າແບບໜຶ່ງ ມັນກໍຖຽງກັນເລື້ອຍ. ໂດຍ. ຖຽງກັນເລື້ອຍ ວ່າໃຈດີກັບພໍ່. ໂດຍ. ແຕ່ວ່າພໍ່ ພໍ່ແທ້ໆເນາະ. ພໍ່ແທ້ໆແຫຼະ. ບໍ່ແມ່ນຜູ້ອື່ນຜູ້ໄກແຫຼະ. ພໍ່ແທ້ໆແລ້ວແຫຼະ ແຕ່ວ່າບໍ່ຖືກກັນພີ່ນ້ອງເອີຍ ຄືວ່າທາງ ບັດຂໍເງິນໃຈດີ ບັດໃຈດີບໍ່ມີກະເວົ້າໃຈດີກະທີ. ໂດຍ ໂດຍ. ໃຈດີບໍ່ມີເງິນ ໃຈດີຢາກໃຫ້ຄືນ ບັດບອກໃຈດີກະທີ. ທັງທີ່ເພິ່ນເປັນພໍ່ ແຕ່ວ່າມາຂໍເງິນລູກສາວ ລູກສາວບໍ່ມີ ແລ້ວເພິ່ນວ່າໃຈດີຂີ້ຖີ່. ໂດຍ. ໃຈດີກໍເລີຍຢາກຮ້າຍບາດນີ້. ໂດຍ. ກໍເລີຍຖຽງກັນ. ໂດຍ. ທາງພໍ່ນ້ອງກໍຄືບໍ່ແມ່ນຄົນດຸເນາະ. ໂດຍ. ລາວຂີ້ຄ້ານບໍ່? ຖາມອີ່ຫຼີຈາກໃຈເລີຍ. ຂີ້ຄ້ານແຫຼະ. ຄັນດຸກໍມີແຫຼະເຮືອນຊານ. ເວົ້າງ່າຍວ່າຄັນດຸຄັນໝັ່ນນີ້ກໍຕ້ອງມີເນາະ. ໂດຍ. ເຮືອນຊານບ້ານຊ່ອງເນາະ. ໂດຍ. ເວົ້າງ່າຍກໍພໍໄດ້ໃຫ້ລູກໃຫ້ເມຍຢູ່ ເວົ້າງ່າຍຊະເນາະ. ດຽວເຮົາຂໍອະນຸຍາດຖາມ ອັນກ່ອນທີ່ຊິພໍ້ກັນແທ້ໆ ຊັ້ນໄດ້ໃຈດີເນາະ. ເອື້ອຍນີ້ເປັນຜູ້ສາວແທ້ໆເລີຍບໍ່? ສາວແທ້ໆ ອາຍຸ 18 19 ແຫຼະ. ລາວເປັນພໍ່ຮ້າງແຫຼະ. ລາວນະເປັນພໍ່ຮ້າງ. ໂດຍ. ດຽວຢາກຖາມວ່າທີ່ນີ້ ແບບວ່າເພິ່ນມາຈີບແລ້ວມັກເລີຍບໍ່ ຫຼືວ່າແນວໃດ ແບບວ່າພໍ່ແມ່ຫ້າມບໍ່ ໂນ່ນນີ້ນັ້ນນະ? ບໍ່ ເຂົາບໍ່ໄດ້ຫ້າມຢູ່ ແຕ່ເອື້ອຍນະ ໃຜກໍບໍ່ມັກ ແຕ່ຍັງມັກລາວ. ຜູ້ໄທບ້ານດົງກໍຄືກັນ ແບບຜູ້ບ່າວກໍບໍ່ມັກ ແບບມັນຖືກໃຈລາວເດ້. ແບບວ່າຜູ້ບ່າວມັກ ແບບວ່າເປັນແມ່ຮ້າງກໍປະກັບລາວກໍບໍ່ອຶດຄົນມັກ ແຕ່ຢາກມັກລາວເດ້. ເທວະດາຢາກແຕ່ງ ເທວະດາແຕ່ງ. ໂດຍ ແບບວ່າ ໂດຍ ບາບ ບາບ ເວົ້າງ່າຍເນາະ. ຕອນແລກນະ ຕອນເປັນສາວນີ້ເຮົາກໍບໍ່ອຶດຜົວມັກນະ. ໂດຍ. ບໍ່ອຶດຄືກັນ. ໂດຍ. ແຕ່ວ່າເຫັນລາວແລ້ວມັກລາວ. ໂດຍ. ເຫັນລາວແລ້ວມັກ. ບັດທີນີ້ເລີກກັນໄປເນາະ ມີນ້ອງໃຈດີຢູ່ຜູ້ໜຶ່ງນະ ບັດທີນີ້ແຫຼະ ທາງ ກໍຄືແບບຜູ້ສາວນະ ກໍບໍ່ອຶດ ເຫັນແມ່ຮ້າງກໍເຂົາບໍ່ໄດ້ເວົ້າດອກ ເອື້ອຍແມ່ຮ້າງ ແບບວ່າເຂົາເວົ້າຜູ້ສາວ. ວ່ານີ້ບັດນ້ອງໃຈດີກໍເວົ້າຢູ່ກັບພໍ່ຕູ້ແມ່ຕູ້ ເຈົ້າກໍຍັງເປັນແມ່ຮ້າງ ບໍ່ໄດ້ເຖົ້າປານໃດ. ໂດຍ ຍັງ ແບບດຽວນີ້ກໍຈະໄດ້ເປັນຜູ້ສາວ ເປັນຜູ້ສາວແລ້ວກໍເຖົ້າ ແບບຍັງນ້ອຍຍັງອະແຣະ ອັນເຂົາເວົ້າບໍ່ໄດ້ ບໍ່ແມ່ນດອກ ແມ່ຮ້າງ. ວ່າບໍ່ແມ່ນ ຜູ້ບ່າວກໍມາຈີບຫຼາຍ. ໂດຍ. ແຕ່ບໍ່ມັກອີກ. ໂດຍ. ມັກ ຄົນລາວ ລາວທອງກໍມາລົມຕະຫຼອດ. ມາລົມຕະຫຼອດ ແຕ່ວ່າບໍ່ມັກ. ໂດຍ. ບັດລາວກັບມາບັດມັກອີກ. ໂດຍ. ແບບແມ່ເດ້ ແບບແມ່ຢາກໃຫ້ ແບບຜູ້ໃດກໍບໍ່ຄືໜ້າພໍ່ໃຈດີນັ້ນແຫຼະ ງາມກວ່າ. ຕູ້ແມ່ລາວເວາະ ລາວບອກວ່າ ໂດຍ ໃຜກໍບໍ່ຄືໜ້າພໍ່ໃຈດີ. ໂດຍ. ໝົດບ້ານໝົດເມືອງນີ້ກໍພໍ່ໃຈດີແຫຼະ ແບບແມ່ຢາກໃຫ້ເດ້. ໂດຍ ເວົ້າງ່າຍວ່າເອົາໃຜກໍບໍ່ເອົາ ຍັງກັບມາເອົາຄົນເກົ່າຢູ່. ໂດຍ. ເວລາອັນນີ້ມາເພິ່ນກໍຈົ່ມໃຫ້ ເວລາເພິ່ນຢາກຮ້າຍເນາະ ເພິ່ນຕ້ອງເວົ້າຢູ່ແລ້ວເນາະ ພໍ່ແມ່ເນາະ. ໂດຍ ກໍຖືກລາວແຫຼະ. ໂດຍ ໂດຍ. ເວົ້າງ່າຍໆກໍຄືຄວາມເພິ່ນເປັນຫ່ວງເປັນໃຍລູກເຕົ້າ ເພິ່ນກໍຢາກໃຫ້ເຮົາພໍ້ຄົນທີ່ດີເນາະ. ໂດຍ. ບັດທີນີ້ແຫຼະ ກັບມາຮອບໃໝ່ກໍຄືເກົ່າ. ໂດຍ ຄືເກົ່າ. ກັບລະຫວ່າງຮອບຕະກີ້ນະ ຢູ່ນຳກັນຈັກປີກັບພໍ່ໃຈດີ? ຕັ້ງແຕ່ຮອບແລກ ຕັ້ງແຕ່ 2 ປີ. ປີໜຶ່ງກະຢ່າກັນ ກັບຄືນ ແຕ່ປີ ໄດ້ 2 ປີແຫຼະ. ຢູ່ນຳກັນຕອນແລກອະ ຢູ່ນຳກັນໄດ້ປີໜຶ່ງ. ຕອນນັ້ນໄດ້ໃຈດີຍັງຕອນນະ? ໃຈດີຍັງ 3 ເດືອນ. ເລີຍເລີກກັນ. ໂດຍ. ແລ້ວເພິ່ນກັບມາໃໝ່ອີກ? ກໍເລີກກັນມາ ກັນທີສອງ ໃຈດີນັ່ງໄດ້ ເລີກປີໜຶ່ງລະໃຈດີ 3 ເດືອນ. ແລ້ວເລີກເລີຍບັດນີ້? ເລີກເລີຍ. ຕັ້ງແຕ່ໃຈດີ 3 ເດືອນນະ ເວົ້າງ່າຍວ່າ ຕອນນັ້ນເຈົ້າມີລູກອາຍຸຈັກປີ? ໃຈດີ ບໍ່ ເຈົ້ານະມີໃຈດີ ເຈົ້າອາຍຸຈັກປີ? ຮອດບໍ່ 20? ໄດ້ເລີຍ ອາຍຸ 20 ປະມານ 20 ປີເນາະ. ແມ່ນ. ຕອນ 20 ປີເຈົ້າເປັນແມ່ຮ້າງຕອນນັ້ນນະ? ໂດຍ. ແມ່ຮ້າງສາວເລີຍ. ໂດຍ. ຜູ້ບ່າວຍັງມາຕອມແຊວໆຢູ່. ໂດຍ. ແຕ່ໃຈ ດີຍັງນ້ອຍເດ້. ໂດຍ ເຂົ້າໃຈຢູ່ ຕອນນັ້ນເຮົາອາຍຸຍັງບໍ່ໄດ້ຫຼາຍເນາະ. ຄືໄປທ່ຽວການທ່ຽວງານນີ້ ຜູ້ບ່າວວ່າຜູ້ສາວໄດ້ເນາະ. ໂດຍ. ເວົ້າງ່າຍ ຜູ້ບ່າວກໍຍັງບໍ່ໄດ້ຄິດວ່າຈະເປັນແມ່ຮ້າງຊ້ຳ. ໂດຍ. ເພາະວ່າເຮົາຍັງນ້ອຍຢູ່. ໂດຍ. ແບບດຽວນີ້ເຈດີເປັນສາວກໍເອື້ອຍກໍເຖົ້າແຫຼະ. ແນ່ນອນ. ແຕ່ກີ້ເຈດີຍັງຊ່ຳວ່າແຫຼະນີ້ກໍ ໂດຍ. ເຂົາບໍ່ໄດ້ເວົ້າດອກ. ເຂົາເບິ່ງບໍ່ອອກບໍ່? ເຂົາເບິ່ງບໍ່ອອກ. ເຈດີນອນກັບເອື້ອຍ ເຂົາເວົ້ານ້ອງ ເຂົາບໍ່ເຊື່ອເດ້. ເອື້ອຍວ່າຊິຕົວະຫຍັງ ລູກຕົວເອງ. ລູກເນາະ. ໂດຍ. ຕອນນັ້ນ ຕອນເຈົ້າອາຍຸ 20 ກວ່າປີ ຕອນເປັນແມ່ຮ້າງ ເຈົ້າມານອນເຮືອນຫຼັງນີ້ ຫຼືນອນເຮືອນພໍ່ຕູ້ພຸ້ນ? ເຮືອນຫຼັງນີ້. ຍັງຢູ່ຫຼັງນີ້? ໂດຍ. ເລີກກັບພໍ່ໃຈດີເດ້? ກັບກົງມີ ນອນກັບກົງມີ ກົງມີຍັງນ້ອຍ. ກົງມີໄດ້ຊ່ຳໃຈດີຫັ້ນແຫຼະ. ຕອນນັ້ນກົງມີໄດ້ຊ່ຳໃຈດີນີ້ມານອນນຳພີ້. ໂດຍ ກັບສາວສີດອກແຄນີ້ນອນ ກັບນຳກັນ ສາວຫຼ້າມາຢູ່ນຳກັນນີ້. ໂດຍ ໂດຍ ໂດຍ. ແລ້ວບັດທີນີ້ກໍເລີຍນ້ອງນຸ່ງມານອນເປັນໝູ່. ໂດຍ. ແລ້ວກໍຜູ້ບ່າວມາລົມມາແອ່ນຫັ້ນແຫຼະເນາະ. ໂດຍ. ຜູ້ບ່າວກໍບໍ່ຢາກເຊື່ອວ່າເປັນລູກຕົວເອງ. ໂດຍ. ເຈົ້າກໍບໍ່ໄດ້ຕົວະວ່າ ລູກຂ້ອຍນີ້ແຫຼະ. ໂດຍ. ສ່ວນຫຼາຍຜູ້ບ່າວເພິ່ນເປັນພໍ່ຮ້າງພໍ່ໝ້າຍບໍ່ ມາລົມເຮົາຕອນເຮົາເປັນແມ່ຮ້າງ ຫຼືວ່າເປັນຜູ້ບ່າວແທ້ໆ? ຜູ້ບ່າວແດ່ ພໍ່ຮ້າງແດ່ ພໍ່ໝ້າຍແດ່ກໍ ມີທັງພໍ່ຮ້າງພໍ່ໝ້າຍແດ່. ແບບວ່າເຖົ້າກໍບໍ່ໄດ້ລຸກແຫຼະ ແຕ່ກໍຊ່ຳເອື້ອຍຄືກັນ. ສົມມຸດວ່າເພິ່ນມາເອີ້ນ ເພິ່ນວ່າ ແຕ່ຜູ້ບ່າວກໍບໍ່ໄດ້ເລືອກເດ້ ຄັນຈະມັກເອື້ອຍ ເອື້ອຍບໍ່ມັກແດ່. ດຽວນີ້ກໍເຂົາບໍ່ໄດ້ລົມດອກດຽວນີ້. ແຕ່ກີ້ນະ ເວົ້າງ່າຍ ຕັ້ງແຕ່ເປັນແມ່ຮ້າງນະ ແຕ່ແມ່ຮ້າງແຕ່ກີ້ນະ ຄັນເຮົາຊິເອົາກໍໄດ້ຜູ້ບ່າວເນາະ ແຕ່ເຮົາບໍ່ມັກ. ໂດຍ. ມາລົມນະບໍ່ມັກ ບໍ່ຄືໜ້າພໍ່ໃຈດີ. ມາລົມແລ້ວ ເວົ້າງ່າຍວ່າລາວວ່າບາບແລ້ວ ມັນບໍ່ທັນໄດ້ເບິດແລ້ວ ມັນກໍເລີຍນີ້ ເບິດແລ້ວບໍ່? ຄິດວ່າເບິດແລ້ວບໍ່ບັດນີ້? ໂດຍ ໝົດແລ້ວ. ຄິດວ່າບາບນີ້ເບິດແລ້ວບໍ່ບັດນີ້? ໂດຍ. ຄິດວ່າລາວກັບມາຈັ່ງໃດກໍບໍ່ເອົາບໍ່ບັດນີ້? ໂດຍ. ເອົາຫຼືບໍ່ເອົາ? ບໍ່. ບໍ່ເອົາ. ໂດຍ. ເອົາກໍຄືເກົ່າຫັ້ນແຫຼະ. ຄັນວ່າຄົນໃໝ່ແບບວ່າເພິ່ນດີເພິ່ນຫຍັງຊີ້ ເປີດໃຈບໍ່? ໂດຍ. ເອົາ ເວົ້າງ່າຍວ່າ ສົມມຸດວ່າຄົນເພິ່ນດີ ເພິ່ນ ຖ້າມາຢູ່ກັບເຮົາແລ້ວເພິ່ນພາເຮົາສ້າງເຮົາສາ ຫາລ້ຽງລູກລ້ຽງເຕົ້ານີ້ ເອົາເນາະ. ໂດຍ. ເພາະວ່າຍັງອາຍຸຍັງບໍ່ໄດ້ຫຼາຍປານໃດ ພີ່ນ້ອງເອີຍ ກໍບໍ່ແມ່ນວ່າຊິບໍ່ຢາກໃຫ້ເອົາດອກ ຄົນເຮົາມັນກໍຕ້ອງມີຄົນພາເຮັດພາຊຳ ມີຄົນພາເຮັດພາສ້າງ ຄັນໄດ້ລູກຜົວດີ ເຮົາກໍດີໃຈເນາະເອື້ອຍເນາະ. ໂດຍ. ຄັນສົມມຸດວ່າມີນີ້ ມາຈີບແລ້ວດີນີ້ ເອົາບໍ່? ໂດຍ ເອົາ. ຄັນເອື້ອຍບໍ່ດີນີ້ກະຜົວບໍ່ໄດ້ກັບຄືນດອກ. ຜົວບໍ່ຢາກຢູ່ດອກນຳ. ໂດຍ ໂດຍ. ນີ້ຄັນເອື້ອຍບໍ່ດີນີ້ ຍ້ອນ ໂດຍ ເອື້ອຍຍອມຮັບໝົດ. ເວົ້າງ່າຍວ່າເຮັດຫຍັງເຮົາກໍຍອມ. ແມ່ນ. ເວົ້າງ່າຍຊິເຕະຊິຕີກໍຍອມ. ບໍ່ແລະ ຊິເຕະຊິຕີແບບວ່າຜິດກັນ ແບບວ່າທຳມະດາບໍ່ໄດ້ເຮັດໃສ່ກະຜູ້ໜຶ່ງຜິດຜູ້ໜຶ່ງ ແບບຜູ້ໜຶ່ງຜິດຜູ້ໜຶ່ງກະເອື້ອຍກະຜິດຄືກັນ ແບບວ່າ ໂດຍ ໂດຍ ເຮົາເຮັດໃສ່ຕະຫຼອດທຸກມື້ ແບບ ໂດຍ ໂດຍ ບໍ່ໄດ້. ແບບວ່າເຮົາຮັບບໍ່ໄດ້ເນາະ. ເອື້ອຍຈະເປັນເຮືອນເປັນຊານ ບໍ່ແມ່ນເອື້ອຍຈະເປັນແມ່ຮ້າງລູກດຽວ. ໂດຍ ໂດຍ ເຮົາຢາກເປັນເຮືອນເປັນຊານ ເປັນພໍ່ເຖົ້າແມ່ເຖົ້າ ເປັນປູ່ຍ່າຂອງລູກຂອງຫຼານເນາະ. ໂດຍ. ແຕ່ວ່າເຂົາບັດບໍ່ຢາກເປັນແບບນັ້ນ. ຄືເຈົ້າເຄີຍເມືອຢູ່ບ້ານລາວບໍ່? ໂດຍ. ຢູ່ກັບພໍ່ແມ່ກະບໍ່ຄືຢູ່ກັບເຮືອນຕົວເອງ ຢູ່ກັບລູກກັບຜົວ. ແມ່ນ ແນ່ນອນ ເພາະວ່າເຮົາຢູ່ຄອບຄົວເຮົາເອງ ໜຶ່ງມາລຳດັບແລກເລີຍ ມັນກໍສະບາຍໃຈເຮົາ. ໂດຍ. ສົມມຸດວ່າເຮົາຢູ່ນຳເພິ່ນແຫຼະ ບາງເທື່ອເຮົາເຮັດບໍ່ຖືກເພິ່ນ ບາງເທື່ອເຮົາເຮັດບໍ່ໄດ້ດັ່ງໃຈ ເພິ່ນກໍຕ້ອງຈົ່ມຕ້ອງເວົ້າ ແມ່ນບໍ່ລະ? ແມ່ນ. ເຮົາຢູ່ນຳເພິ່ນເດ້ ອາໄສຢູ່ນຳເພິ່ນ. ແບບເຮືອນນ້ອງມີເຮືອນມີຊານ ແບບວ່າເຮືອນພໍ່ແມ່ກໍມີເຮືອນມີຊານ ແບບເອື້ອຍນີ້ບໍ່ມີ ກໍຢູ່ນຳເຂົາກໍບໍ່ຄືຢູ່ເຮືອນ ແມ່ນ ບໍ່ຄືຢູ່ເຮືອນຕົວເອງແຫຼະ. ຄັນຢູ່ເຮືອນຕົວເອງນີ້ ຢູ່ເຮືອນຕົວເອງນີ້ ນ້ອຍກໍຢູ່ໄດ້ເນາະ. ໂດຍ. ບໍ່ຖື ໂດຍ. ເຮືອນເອື້ອຍນ້ອງເລີຍ ໃຫຍ່ສ່ຳໃດກໍຢູ່ບໍ່ໄດ້. ມັນຢູ່ຍາກ. ແມ່ນ. ມັນຢູ່ແລ້ວມັນເປັນທຸກ. ໂດຍ. ບໍ່ແມ່ນວ່າທຸກຢ່າງດຽວ ທຸກໃຈນີ້ແຫຼະ. ໄດ້ກໍນ້ອງເຂົ້າໃຈໝົດແຫຼະ. ໂດຍ. ເອື້ອຍນ້ອງກໍມີກໍເຮືອນເຂົາ. ໂດຍ ມີກໍເຮືອນເຂົາ ຮັ່ງກໍ ມີກໍເຮືອນພໍ່ແມ່. ໂດຍ ແມ່ນ. ຕົວເອງບໍ່ມີ. ແຕ່ບັດທີນີ້ນີ້ ຄືໂຕນີ້ນີ້ ເລື່ອງເຮືອນເລື່ອງຊານນີ້ ສະບາຍໃຈແລ້ວບັດນີ້ເນາະ. ໂດຍ. ມີແຕ່ວ່າວາງແຜນເນາະ ເຮັດເຮືອນເຮັດຊານແລ້ວ ສົມມຸດວ່າທາງທີມງານ ທາງຊຸມລຸງເຮັດສຳເລັດເສັດສິ້ນເບິດແຫຼະ ແລ້ວວາງແຜນຕໍ່ໄປນີ້ ຊິພາໃຈດີເຮັດ ຫຍັງກິນ ເຮັດໄຮ່ ຫຼືວ່າເຮັດຫຍັງຊີ້ນະ ແບບວ່າໃຜຊິພາເຮັດພາທຳ ຊ່ອຍກັນບໍ່ ຫຼືວ່າແນວໃດຫັ້ນນະ? ບັດເຮັດຜູ້ດຽວບໍ່ໄດ້ລະ ບັດໃຫ້ແມ່ເອົາແລະ ອັນກະເອື້ອຍໄປເຮັດຊ່ອຍນຳເຂົາ ກະເຂົາໃຫ້ເທົ່າໃດກະເອົາເທົ່ານັ້ນ. ຄືເຮົາບໍ່ມີຄົນພາເຮັດເນາະ. ໂດຍ. ຄືແມ່ລາວເຖົ້າແລ້ວກະມີແຕ່ວ່າຝາກອະແລະໄວ້ນຳເຖົ້າແມ່ ແລະເຮົາກະຄືນ້ອງນຸ່ງພາໄປຖາງໄຮ່ກະໄປນຳເຂົາ. ໂດຍ. ໄປເສຍຫຍ້າກະໄປນຳເຂົາ ປູກເຂົ້າປູກນ້ຳໄປນຳເຂົາ ແຕ່ວ່າເວລາໄດ້ຜົນຜະລິດມາແລ້ວ ເຂົາຊິແບ່ງໃຫ້ເຮົາເທົ່າໃດກະເອົາ. ໂດຍ. ແມ່ນດອກເອື້ອຍ ຢາກໄດ້ເທົ່ານັ້ນເທົ່ານີ້ ອີງຕາມແມ່ກະໃຫ້ຢູ່. ໂດຍ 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 ເພິ່ນບໍ່ໄດ້ປະໄດ້ຖິ້ມເຮົາດອກເນາະ ບາງເທື່ອເພິ່ນກະມັນໄດ້ໜ້ອຍກະເພິ່ນກະແບ່ງໜ້ອຍ ມັນໄດ້ຫຼາຍເພິ່ນກະໃຫ້ສົມມາພາຄວນເນາະ. ໂດຍ ແບບວ່າເນາະ ເອື້ອຍນີ້ບໍ່ມີຄອບຄົວເດ້. ໂດຍ ໂດຍ ຄືເຮົາຍັງອາໄສໃຫ້ທາງນ້ອງທາງນຸ່ງ ໃຫ້ພໍ່ໃຫ້ແມ່ພາເຮັດເອົາຢູ່ເນາະ. ໂດຍ. ຄືສົມມຸດວ່າຄືອ້າຍດີຊະ ພີ່ນ້ອງເອີຍ ລາວໄປຖາງໄຮ່ຖາງສວນກະ ຄືແມ່ນ້ອງໃຈດີຕ້ອງໄປນຳເນາະ. ໂດຍ. ຄືໄປຮື້ໄຮ່ຮື້ຫຍັງກະໄປນຳກັນ ເຮັດນຳກັນຊີ້ເນາະ. ໂດຍ. ສົມມຸດວ່າໄດ້ມາ 30 ສອບ ວ່າເພິ່ນຢາກໃຫ້ເຮົາ 10 ສອບ ເພິ່ນເອົາ 20 ສອບ ກະມັນເປັນສິດທິຂອງເພິ່ນ ວ່າເຮົາບໍ່ໄດ້ວ່າຢາກໄດ້ເທົ່ານັ້ນເທົ່ານີ້. ໂດຍ. ຄືເຮົາອາໄສໄປເຮັດນຳເພິ່ນຊີ້ນະ ເວົ້າງ່າຍໆເນາະ. ແບບວ່າເລື່ອງເຂົ້າເລື່ອງນ້ຳເຮັດກິນເອງ ແບບວ່າ ໂດຍ ຢູ່ນຳກັນແບບບໍ່ຖືກ. ໂດຍ ເລື່ອງແນວຢູ່ແນວກິນ ເລື່ອງກັບເຂົ້າກັບນ້ຳ ພາແລງພາງາຍເຮົາຕ້ອງແຕ່ງເອງ. ໂດຍ. ຄອບຄົວເຮົາເອງ. ໂດຍ. ແຕ່ວ່າຄັນຊິໄປກິນນຳເພິ່ນຕະຫຼອດມັນກະບໍ່ໄດ້ພີ່ນ້ອງເອີຍ ໜຶ່ງມາກະຄືເລື່ອງ ອັນນີ້ບໍ່ເຮີ້ຍນະ. ໂດຍ. ໂອ້ ເອົາແມ່ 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 ໂອ້ຍ ຈັບດີໆ ຈັບດີໆ. ໂອ້ ແລະນີ້ເກັ່ງອີ່ຫຼີ ເນາະ. ໂອ້ຍ ອະແລະ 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 ສະບາຍດີປ້າລຸງ ອະແລະເອີຍ ອະແລະ ສະບາຍດີປ້າລຸງລູກລະ. ອ້າວ ເອົາ ຢາກອາຍແລ້ວບາດນີ້. ແມ່ເຖົ້າຂຶ້ນເຮືອນນີ້ກະບໍ່ໄດ້ ບໍ່ໃຫ້ຕິດ. ເອີ ເອົາ ຊິຂຶ້ນມານີ້ກະບໍ່ໃຫ້ຂຶ້ນອີກ. ເອີ ຢູ່ຕາລາງກະມັນໄລ່ໜີແຫຼະ. ເອີ ເຮືອນມັນ ເຮືອນນີ້. ໂອ້ຍ ບໍ່ໄດ້ເຮັດໃຫ້ເພິ່ນເດີ ເອີ ບໍ່ໄດ້ເຮັດໃຫ້ອະແລະໄດ້ນີ້ນະ ເຮັດໃຫ້ເອື້ອຍໃຈດີໄດ້ນີ້ນະ. ເອີ ງາມບໍ່ ງາມບໍ່? ເຂົາຢອກ ເຮືອນໃຈດີແຕ່ບໍ່ແມ່ນເຮືອນເຈົ້າ ໄຫ້ ໄຫ້ບໍ່? ເອີ ເຮືອນຂ້ອຍນີ້ບໍ່ແມ່ນ ນີ້ເຮືອນໃຈດີ. ເອີ ຫຼັງນີ້ເຮືອນໃຈດີ ຫຼັງນີ້ນະ. ໂດຍ ນີ້ເຮືອນຂ້ອຍ. ຮູ້ຈັກແບບວ່າ ຮູ້ຈັກງາມ ຮູ້ຈັກຂີ້ລ້າຍແຫຼະພີ່ນ້ອງເອີຍ. ມີແຕ່ວ່າອັນນີ້ນີ້ຄືເພິ່ນຂັ້ນທາງນີ້ເພິ່ນແມ່ນບໍ່? ໂດຍ. ທາງນີ້ເພິ່ນກໍຂັ້ນຄືກັນເນາະ. ໂດຍ. ຂັ້ນໃຫ້ເພິ່ນໃສ່ປະຕູໜ້າຕ່າງ. ຢ້ານຝົນພະເນາະ. ຂ້າງໜ້ານີ້ເພິ່ນປ່ອຍວ່າງເລີຍທາງນີ້ເນາະ. ເອີ ເນາະ ເວົ້າງ່າຍກໍຄືຂ້າງໜ້ານີ້ເພິ່ນປ່ອຍໂລ່ງເລີຍພີ່ນ້ອງເອີຍ. ໜ້ານີ້ເພິ່ນໄວ້ ແມ່ນຫຍັງລູກຫຼ້າ ແມ່ນຫຍັງ? ໂອ້ຍເນາະ ອັນຜົວວິດແລ້ວກໍຍັງພໍ້ລູກຂົ່ມເຫງເສັງເຕັກຢູ່. ກັບ ໂອ້ ພີ່ນ້ອງເອີຍ ເພື່ອມັນຊິຜຸຊິພັງນີ້ກະ ໄມ້ນີ້ 50 ປີນີ້ບໍ່ໄດ້ພັງນະພີ່ນ້ອງເອີຍ ເຮືອນນີ້ນະ ແບບໄມ້ກະໄມ້ຮ້ອຍພ້ອມ ໄມ້ເຮືອນນ້ອງໃຈດີ ໄມ້ກະໄມ້ງາມພ້ອມ ບໍ່ໄດ້ແມ່ນວ່າໄມ້ຂີ້ລ້າຍ ໄມ້ປົກກະຕິ ອັນນີ້ມັນນີ້ ປົກກະຕິນີ້ຊຸມເຮົາຊິເຮັດຂ້າງດຽວ ອັນນີ້ເພິ່ນເຮັດຂ້າງຄູ່ເລີຍ ຕົວນີ້ນະ ເຮັດຂ້າງຄູ່. ເຮືອນນີ້ມັນບໍ່ຈຳເປັນຕ້ອງຫຼັງໃຫຍ່ດອກ ຫຼັງສ່ຳນີ້ ແລ້ວກະເຮົາດູແລດີ ເຮົາເກັບໄວ້ເປັນທີ່ເປັນທາງ ເຄື່ອງຂອງ ຈັ່ງໃດກໍງາມ. ໂດຍ. ຂ້າງລ່າງນີ້ເພິ່ນກໍເທພື້ນຮຽບຮ້ອຍ ອັນນີ້ກໍເພິ່ນກໍບໍ່ໄດ້ຍາກ ແບບວ່າຄືຍາມກາງວຽງກາງເວັນ ເຮົາຮ້ອນເຮົາຫຍັງກໍລົງໄປຫຼິ້ນຢູ່ຂ້າງລ່າງ. ແລ້ວບັດນີ້ສົມມຸດເຮັດເຮືອນໄດ້ແລ້ວນີ້ ເລື່ອງຟືນເລື່ອງໄຟເດ້ ບັດນີ້ຊິເອົາມາໃສບັດນີ້? ຮະ? ກໍບໍ່ມີແຫຼະ. ບໍ່ເດີ ລຸງຊິແນະນຳເດີ. ແມ່ນ. ເຈົ້ານະ ຄັນທີມງານບໍ່ໄດ້ມາກະ ເຮືອນຕອນນັ້ນລົ້ມກະໄປນອນຢູ່ເຮືອນຊາວເດັກ ຊາວຊີດອກແທ້ນະ. ຄັນທີມງານບໍ່ໄດ້ມາ ຄັນທີມງານບໍ່ເຫັນເນາະ. ໂດຍ. ເຈົ້ານີ້ກໍຖືວ່າໂຊກດີແລ້ວ ແມ່ໃຈດີ. ໂດຍ. ເຈົ້າຍັງວ່າເຮືອນເຈົ້ານີ້ຕ້ອງໄດ້ກຳລັງແລ້ວຢູ່ແລ້ວ. ໂດຍ. ຍັງທັງນ້ອງລຽງກັບນ້ອງກົງມີ ບັດທີນີ້ພີ່ນ້ອງເອີຍ. ເຮືອນສາວກົງມີນີ້ຄືຊິບໍ່ຫວັງວ່າບໍ່ແລ້ວດອກ. ໂດຍ. ເຂົາກຳລັງດ່າໝາໜັກຢູ່ດຽວນີ້ ເຂົາກຳລັງດ່ານ້ອງໜັກຢູ່ພີ່ນ້ອງເອີຍ. ດຸໝັ່ນກໍຜິດລາວນະພີ່ນ້ອງເອີຍເນາະ. ດຸໝັ່ນກໍຜິດ ເຮັດຫຍັງກໍຜິດ. ໂອ້ຍ ຄົນບໍ່ໃຊ້ຢູ່ໃກ້ກໍບໍ່ຖືກນະ ດຽວນີ້ນະ. ແຕ່ວ່າກໍບໍ່ເປັນຫຍັງດອກເນາະ ເພງເນາະ. ເຮັດໄຮ່ກໍກວ້າງຄືແຕ່ເກົ່ານີ້ ແບບວ່າເຮັດສວນມັນແດ່ ກໍບໍ່ໄດ້ຢູ່ເລີຍ. ຄືກອງມີນີ້ລາວທຸກມາແຕ່ນ້ອຍເນາະ. ໂດຍ ກັບເອື້ອຍນີ້ທຸກແຕ່ນ້ອຍ ຕຳເຂົ້າ. ກອງມີກັບເຈົ້ານີ້ທຸກກວ່າໝູ່ລາວວ່າ. ໂດຍ ຄືຜູ້ສະຫວາຍກໍບໍ່ໄດ້ອັນນີ້ປານໃດ ຄືແມ່ນຈະດີ ມັນແມ່ນແມ່ແຕ່ຈິງລາວວ່າ. ແມ່ນ ເອື້ອຍນີ້ກໍທຸກກວ່າກອງມີ. ໂດຍ ລາວວ່າແມ່ຈະດີທຸກກວ່າໝູ່ລາວວ່າ. ແລ້ວກໍກອງມີກໍທຸກຄືກັນ. ກອງມີທຸກຄືກັນ ເອື້ອຍນີ້ແຫຼະ. ບໍ່ ໜັກ ຕົກໄດ້ລູກຫຼະ. ບັດນັ້ນແຕ່ນ້ອຍກໍລ້ຽງ ລ້ຽງກອງມີ ລ້ຽງສຸກີ. ສຸກີ ກອງມີ ສຸກີ ຕຳເຂົ້າ. ບັດໃຫຍ່ມາກໍເຮັດສວນມັນ ປູກກ້ວຍ. ເຮັດກ້ວຍ ປູກກ້ວຍ ເຮັດສວນມັນເນາະ. ແມ່ນ ບັດນີ້ ເຂົ້າແດ່ ເຮັດໄຮ່ແດ່. ບໍ່ໄດ້ຢູ່ເລີຍເນາະ. ແມ່ນ. ເວົ້າງ່າຍໆກໍຄືຄວາມລຳບາກນີ້ບໍ່ໄດ້ເວົ້າເຖິງນະພີ່ນ້ອງເອີຍ. ກໍມີແລ້ວກໍຄືເວົ້າແຫຼະ ລຳບາກຄືກັນລາວ ແຕ່ວ່າຫັ້ນກໍບໍ່ກ້າສູ້ ສູ້ບໍ່ໄດ້ ສູ້ແມ່ຈະດີບໍ່ໄດ້. ພໍ່ເຂົາລ້ຽງກໍລຳບາກ. ແມ່ນ ອ້າຍດີລາວວ່າ ອ້າຍດີລາວວ່າລາວໜັກ ແຕ່ວ່າແບບວ່າລາວເປັນຄົນດຸພ້ອມແຫຼະ ອ້າຍດີກໍໄດ້. ໂອ້ຍ ພຸ້ນ ໂອ້ຍເນາະ. ຮະ ເອົາ ເອົາເຮັດຫຍັງນະ? ເຮີ້ຍ ບໍ່ ເອົາ ໂອເຄຊະ ເອົາ ສະບາຍດີປ້າລຸງກ່ອນ ເອົາ ລຸງເມືອແລ້ວ ເອົາ ທຸຈ້າກ່ອນ ເອົາ ສະບາຍດີເດີ ສະເໜີ ເອົາ ດີໃຈນຳ ເຮືອນຊິແລ້ວເດີ. ໂດຍ ດີມຸກດີໃຈນຳຫຼາຍໆ ເພິ່ນ ເຮືອນຊານບ້ານຊ່ອງເພິ່ນເນາະ ເພິ່ນເນາະ ເພິ່ນກະໝໍ້ແຫຼະພີ່ນ້ອງເອີຍ ແມ່ນ້ອງໃຈດີ ກະວິດກຳວິດເວນນີ້ແຫຼະລາວວ່າ ມາເບິດວິດແຫຼະ ອັນຄວາມບໍ່ດີລາວວ່າ ເລີກກັບລູກກັບຜົວບັດນີ້ໄປແລ້ວ ບໍ່ໄດ້ຄິດຮອດແລ້ວລາວວ່າ. ຈັກແມ່ນບໍ່ບຸນີ້ ຈັກວ່າເຂົາມາງໍ້ ກໍຈັກວ່າຊິແລ່ນນຳເຂົາອີກຄືເກົ່າບໍ່ຈັກ. ນຳເຫັນວ່າເວົ້າເລື່ອງຄວາມຮັກຄວາມແພງ ມັນກໍຫ້າມກັນບໍ່ໄດ້ດອກ ເລື່ອງຈິດເລື່ອງໃຈ. ແນວໃດກໍເຫັນສົມມາພາຄວນຫັ້ນແຫຼະພີ່ນ້ອງເອີຍເນາະ ເຮົາກໍໄດ້ ເລື່ອງແນວນີ້ຫ້າມກັນບໍ່ໄດ້ ບໍ່ເຂົ້າໃຜອອກໃຜດອກເນາະ ເນາະ. ເອົ້າ ສຳລັບຄລິບນີ້ກໍກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ພີ່ນ້ອງຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.